ສະຫວັດດີຄັບເພື່ອນໆ ສະຫວັດດີຄັບຜົມ ມາໃຫ້ເບິ່ງເພື່ອນໆເນາະ. ນີ້ນ້ຳແກງ ອັນນີ້ແຄມບ້ານຕີນບ້ານເດີ ນີ້ໆ ເບິ່ງຊົມ ມາໃຫ້ເບິ່ງໃຫ້ຊົມບັນຍາກາດທຳມະຊາດເນາະເພື່ອນ. ນີ້ໃຫ້ເບິ່ງ ນີ້ ນ້ຳຖ້ວມແຄມບ້ານ ແຕ່ບໍ່ຖ້ວມບ້ານເນາະ ບ້ານ ເພາະມັນຕັ້ງຢູ່ທີ່ສູງເນາະເພື່ອນເນາະ. ນີ້ ຮອດແຕ່ບໍ່ຮອດບ້ານ ບໍ່ໄດ້ໄຫຼເຂົ້າບ້ານນະ ບ້ານສະບາຍເນາະ. ນີ້ ບັນຍາກາດຈະຄືໃນແບບໃນເທບນິຍາຍເລີຍເພື່ອນ ຄັກອີ່ຫຼີ ສວຍງາມອີ່ຫຼີເນາະ. ໂອ້ ບ້ານເຮືອນເຂົາເຈົ້ານະ ໂອ້ ນີ້ ແຕ່ຂ້າງໃນບ້ານ ຂ້າງໃນກາງບ້ານນ້ຳບໍ່ຖ້ວມເນາະ ນ້ຳບໍ່ໄດ້ເຂົ້າ ຮອດແຕ່ຕີນບ້ານນີ້ ຮອດຕີນບ້ານຕີນວັດນີ້ເນາະເພື່ອນເນາະ. ນີ້ ຮອດແຄມວັດແຄມບ້ານນີ້ ນີ້ ເຮືອກໍຈອດໃກ້ໆນີ້ແຫຼະ ເຮືອກໍຈອດແຄມບ້ານນີ້ເນາະ. ນີ້ ຫາດູໄດ້ຍາກເດ້ເພື່ອນ ນ້ຳມາໄວ ປີນີ້ເຮົາກໍເດືອນ 7 ນ້ຳຖ້ວມເນາະເພື່ອນເນາະ. ນີ້ ມີແຕ່ນ້ຳເພື່ອນ ນີ້ໆ ເຮົາກໍມາແຕ່ໃສ່ມອງ ກຳລັງຊິຂຶ້ນ ກຳລັງຊິເອົາເຮືອໄປຈອດຖ້າເນາະ. ຫວ່າງຈອດເຮືອກໍພຸ້ນ ພຸ້ນ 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 ຢູ່ເຮືອນພຸ້ນລະ ພຸ້ນ ພຸ້ນ ຫວ່າງຈອດເຮືອກໍແຄມເຮືອນເຂົາເຈົ້າພຸ້ນແຫຼະເນາະ. ນີ້ ເພື່ອນ ມາໄວນ້ຳ ແຄ່ສອງມື້ຖ້ວມຮອດແຄມບ້ານຕີນບ້ານແລ້ວເນາະເພື່ອນເນາະ. ນີ້ ຊົມບັນຍາກາດທຳມະຊາດ ເກັບພາບທີ່ສວຍງາມມາໃຫ້ເພື່ອນໆເບິ່ງເນາະ. ໂອເຄຄັບຜົມ ໄວ້ເຈີກັນຄລິບໜ້າຄັບຜົມ. ຄລິບນີ້ສະຫວັດດີຄັບ.